ວັນນີ້ເຮົາມາຍ່າງຕະຫຼາດນັດແຟດຄອງຈານ ພີ່ນ້ອງ ຄົນກໍຫຼາຍໆ. ອັນນີ້ກໍຊິເປັນຫໍ່ໝົກພີ່ນ້ອງ ໂອ້ ຄົນກໍຫຼາຍເຕີບ ວັນພະຫັດນີ້. ມີປາດຸກຕົ້ມນ້ຳປາຮ້າພີ່ນ້ອງ ໂອ້ ດູຊິໜ້າກິນອີ່ຫຼີພີ່ນ້ອງ ໂຕນ້ອຍ 40 ບາດ ໂຕໃຫຍ່ 50 ບາດ. ຮ້ານລາວນີ້ກໍຂາຍຜັດກົບ ຜັດປາໄຫຼ ຜັດໝູ ປາ ໄກ່ຍ່າງກໍມີນີ້ພີ່ນ້ອງ ໄກ່ຍ່າງ. ເອົາມາເບິ່ງຮ້ານຂາຍຂະໜົມນີ້ ຮ້ານຂາຍຂະໜົມນີ້ກໍມີຫຼາຍຢ່າງພີ່ນ້ອງ ຊິກິນຂະໜົມອີ່ຫຍັງກໍເລືອກໄດ້ເລີຍຕາມໃຈມັກ. ມານີ້ກໍຊິເປັນລູກຊີ້ນທອດ ຮ້ານນີ້ກໍຂາຍຍຳປາດຸກຟູ ປາອີ່ຫຍັງດອກບໍ່ຮູ້ ປາສະຫວາດມັງ ແລ້ວກໍຕົ້ມຍຳຂາໝູໃສ່ໝໍ້ບັກໃຫຍ່ເລີຍພີ່ນ້ອງ. ອັນນີ້ກໍແຄບໝູ ຮ້ານນ້ຳພິກໜຸ່ມພີ່ນ້ອງ ຫໍ່ແໜມໝູກໍມີ ແລ້ວກໍນ້ຳພິກໜຸ່ມແມງດາ ແລ້ວກໍຊິມີພວກຜັກດອງ ແລ້ວກໍໜໍ່ໄມ້ຕົ້ມພີ່ນ້ອງ. ເຮົາກຳລັງສັ່ງເພິ່ນໄປ ໂອ້ ດູຊິໜ້າກິນອີ່ຫຼີ ເອົາໜໍ່ໄມ້ມັດໜຶ່ງ. ຮ້ານນີ້ປາທອດ ປານິນທອດ ແລ້ວກໍຊິມີປາໄອ້ເນີ້ຍ ປາສະດິດ ແລ້ວກໍປາອີ່ຫຍັງດອກ ໂຕນ້ອຍໆນີ້ ປາກອບໆນີ້ພີ່ນ້ອງ ແຊບຢູ່ເດ້. ຄົນກໍຍ່າງຫຼາຍໆ. ບັດນີ້ເຮົາມາເບິ່ງຮ້ານຂາຍສົ້ມ ໂອ້ ຂາຍເປັນແຜງບັກຍາວເລີຍ ໂລລະ 20 ບາດພີ່ນ້ອງ. ສົ້ມກະສີສັນສວຍງາມອີ່ຫຼີພີ່ນ້ອງ. ມາເບິ່ງຕົ້ມເລັງ ອັນນີ້ຕົ້ມແຊບກະດູກໝູອ່ອນ ເຮົາມາສັ່ງຕົ້ມແຊບກະດູກໝູອ່ອນພີ່ນ້ອງ. ແມ່ຄ້າເຮົາກຳລັງເຮັດໃຫ້ຢູ່ນີ້ ຮ້ານນີ້. ເຮົາກໍອອກມາບັດນີ້ ໄດ້ກັບເຂົ້າເຕັມໄມ້ເຕັມມືເລີຍພີ່ນ້ອງເອີຍ. ເມືອແລ້ວບັດນີ້. ສຳລັບຄລິບນີ້ຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າ ສະບາຍດີ.